ພໍ່ແມ່ພີ່ນ້ອງຢູ່ທາງຕ່າງປະເທດເນາະ, ພໍ່ແມ່ FC ຫຼືວ່າຜູ້ໃຫຍ່ໃຈດີໝົດທຸກທ່ານເນາະ ທີ່ຢູ່ຕ່າງປະເທດເນາະ ພີ່ນ້ອງເນາະ. ວ້າ ເພິ່ນຊິໄດ້ເຫັນຢູ່ບໍ່ ອັນຂີ້ເມກເມືອງລາວເຮົາ ພີ່ນ້ອງເອີຍ. ມັນກໍໜ້າຈະຄືກັນນັ້ນແຫຼະເນາະ ພີ່ນ້ອງເນາະ. ຢູ່ຕ່າງປະເທດກໍໄດ້ ບ່າວນິວກໍເວົ້າໄປເລື້ອຍໆເນາະ ພີ່ນ້ອງເນາະ. ຕັ້ງ 200 ຫຼຽນເນາະ, ບ່າວນິວກໍຂອບມົກຂອບໃຈເດີເນາະ ທັງແມ່ຮັກບ່າວນິວຢູ່ທາງຝຣັ່ງເສດເນາະ. ບ່າວນິວກໍຂອບມົກຂອບໃຈຫຼາຍໆເດີເນາະ, ຂໍໃຫ້ແມ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີເດີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາເດີ. ນອນຫຼັບກໍໄດ້ເງິນໝື່ນ, ນອນຕື່ນກໍໄດ້ເງິນແສນ, ແບມືມາກໍໄດ້ແກ້ວມະນີໂຊດ, ໂທດຮ້າຍບໍ່ໃຫ້ມາຜ່ານເດີ, ຂີ້ດຽດຈັງໄລບໍ່ ໂດຍ ເລືອກເອົາເລີຍ. ອັນໜໍ່ມັນກໍປາມັນໃຫຍ່ອີກ, ໄດ້ກິນເຫິງຢູ່ດອກຜັກບົ້ງເຈົ້ານີ້. ໄປຂາຍເບິ່ງເບິ່ງດູ. ປະຕາກແດດຊ້ຳມັນນັ້ນໝົດແຫຼະ. ໂອ້ຍ ໝົດແລ້ວນ້ຳກ້ອນພຸ້ນ. ເຫັດກໍຍັງຍັງຫຼາຍຢູ່. ໄປຊື້ນ້ຳກ້ອນມາຖົມ. ຊົງໂມເດີນ ພີ່ນ້ອງເອີຍເນາະ. ສັດເຂົ້າໄດ້ເຈີດຂຶ້ນເນາະ. ປະມານນີ້ພີ່ນ້ອງເອີຍ. ຫ້ອງນີ້ຫານ້ອຍ ນ້ອຍກວ່າຫ້ອງນີ້ພີ່ນ້ອງເອີຍເນາະ. ຫ້ອງນີ້ນະພໍດີຢູ່ແຫຼະ ບັດນີ້ວ່າເນາະ, ໂຖສ້ວມໃສ່ນີ້ ກາງນີ້ ນ້ຳ ຖັງນ້ຳຢູ່ນີ້ພີ່ນ້ອງເອີຍ, ຖືວ່າໂອເຄເລີຍ. ແລະອັນນີ້ຫາກວ້າງກວ່າຫ້ອງນັ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ, ນ້ອງສາຍຟ້າມັນຫົກແລ້ວເພິ່ນວ່າ, ຊວນບ່າວນິວມາເຮັດ. ບ່າວນິວໃຫ້ເພິ່ນແລ້ວເຮັດເອງ. ໂອ້ຍ ພີ່ນ້ອງເອີຍເນາະ, ໂຕເນາະ ພີ່ນ້ອງເອີຍ, ຄືມາງາມກະເດຍກະດໍແທ້ອັນນີ້ ພີ່ນ້ອງເອີຍເນາະ. ທ້ອງຟ້າເດີພີ່ນ້ອງເດີເນາະ, ທ້ອງຟ້າເມືອງລາວເຮົາພີ່ນ້ອງເອີຍ. ທັງພໍ່ແມ່ພີ່ນ້ອງຢູ່ທາງຕ່າງປະເທດເນາະ, ພໍ່ແມ່ FC ຫຼືວ່າຜູ້ໃຫຍ່ໃຈດີໝົດທຸກທ່ານເນາະ ທີ່ຢູ່ຕ່າງປະເທດເນາະ ພີ່ນ້ອງເນາະ. ວ້າ ເພິ່ນຊິໄດ້ເຫັນຢູ່ບໍ່ ອັນຂີ້ເມກເມືອງລາວເຮົາ ພີ່ນ້ອງເອີຍ. ມັນກໍໜ້າຈະຄືກັນນັ້ນແຫຼະເນາະ ພີ່ນ້ອງເນາະ. ຢູ່ຕ່າງປະເທດກໍໄດ້ ບ່າວນິວກໍເວົ້າໄປເລື້ອຍໆເນາະ ພີ່ນ້ອງເນາະ. ຕັ້ງເປັນໂງ່ນເປັນໂງ່ນຢູ່ພີ່ນ້ອງເອີຍ, ງາມຂະໜາດ. ບັນຍາກາດຍາມໜາວເນາະ ພີ່ນ້ອງເນາະ, ແຕ່ວ່າມື້ນີ້ບໍ່ໜາວພີ່ນ້ອງເອີຍ. ໂອ້ຍ ຮ້ອນ ຮ້ອນຈົນຕັບຊິແຕກພີ່ນ້ອງເອີຍ, ແດດຈ້າຊະເຫຼືອເກີນເນາະ. ໂອ້ ໂຕ ພີ່ນ້ອງເອີຍ, ງາມແຮງ ງາມແຮງພີ່ນ້ອງເອີຍເນາະ, ເປັນໂງ່ນເປັນໂງ່ນຢູ່. ໂຕ ເອົາ ພີ່ນ້ອງເອີຍເນາະ, ດຽວບ່າວນິວຕັ້ງກ້ອງກ່ອນ. ເອົາ ພີ່ນ້ອງເອີຍເນາະ, ເປີດຄລິບເປີດພາບມາບັດນີ້ພີ່ນ້ອງເອີຍເນາະ, ມາເຫັນບ່າວນິວຢືນໂກໂດໂກເດຜູ້ດຽວອີກແລ້ວພີ່ນ້ອງເອີຍເນາະ. ເດີນທາງມາຜູ້ດຽວອີກແລ້ວເດີພີ່ນ້ອງເດີເນາະ, ມາຜູ້ດຽວຫຼາຍມື້ຫຼາຍເວັນແລ້ວພີ່ນ້ອງເອີຍເນາະ. ທາງບ່າວຍາວກໍຍັງບໍ່ໄດ້ແລ້ວພາລະກິດເນາະພີ່ນ້ອງເນາະ, ທາງງານສົບເນາະພີ່ນ້ອງເນາະ, ຢູ່ທາງຝັ່ງໄທພຸ້ນແຫຼະ ຍັງບໍ່ແລ້ວຊ້ຳ, ກໍເລີຍວ່າຕ້ອງມາຜູ້ດຽວກ່ອນບ່າວນິວເນາະ. ໂຕ ຈັກເປັນຈັ່ງໃດແຫຼະພີ່ນ້ອງເອີຍເນາະ. ຄືວ່າໄດ້ຍິນຄ່າວໆວ່າມື້ຮືມື້ຕຶງພຸ້ນແຫຼະມາພີ່ນ້ອງເອີຍ, ອີກສອງສາມມື້ເນາະ, ອີກສອງສາມມື້ກໍຊິມາແລ້ວວ່າຊັ້ນ, ຖ້າວ່າບໍ່ມີຄາດເຄື່ອນພີ່ນ້ອງເອີຍເນາະ, ກໍໜ້າຈະໄດ້ມາ. ເພາະວ່າປະສານເບິ່ງຢູ່ ທັກຖາມຢູ່ນະພີ່ນ້ອງເນາະ, ບ່າວນິວກໍໄດ້. ມື້ນີ້ກໍມາເຮືອນນ້ອງສາຍຟ້າຄືເກົ່າຄືເດີມພີ່ນ້ອງເອີຍເນາະ, ມາຢ້ຽມມາຢາມ ມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ມາກະຊ່ວງທ່ຽງເດີພີ່ນ້ອງເດີເນາະ, ຕື່ນສວຍແດ່ຈັກໜ້ອຍມື້ນີ້ກໍໄດ້. ມາຮອດກະຊ່ວງ 12 ໂມງ ຈົນຊິບ່າຍໂມງແລ້ວພີ່ນ້ອງເອີຍ. ແດດຕັ້ງກວ່າງູ ອັນຫຍັງ ຕາເວັນຕັ້ງກະເດເທິງຫົວເລີຍພີ່ນ້ອງເອີຍເນາະ. ໂຕ ແດດຮ້ອນແຮງ ຍອມ ຍອມ ຍອມ. ອາຍຮ້ອນວືໆມາພີ່ນ້ອງເອີຍ. ກໍພີ່ນ້ອງເອີຍ ເອົ້າ ຈັ່ງຊັ້ນແຫຼະເນາະພີ່ນ້ອງເນາະ. ກ່ອນອື່ນນັ້ນ ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີເນາະ, ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ເດີນທາງມາຜູ້ດຽວ ບ່າວນິວກໍໄດ້ເນາະ. ໃຊ້ຈ່າຍຄ່ານ້ຳມູກນ້ຳມັນ ເວົ້າເລື່ອງໃຊ້ຈ່າຍອີກບາດນີ້ພີ່ນ້ອງເອີຍ. ໃຊ້ຈ່າຍຄ່ານ້ຳມູກນ້ຳມັນພີ່ນ້ອງເອີຍ, ມື້ມາຜູ້ດຽວກໍເສຍຄ່າໃຊ້ຈ່າຍຫຼາຍຢູ່ເນາະພີ່ນ້ອງເນາະ. ຖ້າມາກັບອ້າຍຍາວກໍໄດ້ອອກກັນເນາະພີ່ນ້ອງເອີຍ. ແລ້ວກະໄຄແຕ່ວ່າມີທາງແມ່ຮັກບ່າວນິວເນາະ ເພິ່ນຊ່ອຍຊົດຊ່ອຍຄ່ານ້ຳມັນມາພີ່ນ້ອງເອີຍເນາະ. ຊົດຊ່ອຍມາໃຫ້ບ່າວນິວມື້ຄືນນີ້ກະຈຳນວນ 200 ຫຼຽນເນາະ. ບ່າວນິວກໍຂອບອົກຂອບໃຈເດີເນາະ ທາງແມ່ຮັກບ່າວນິວຢູ່ທາງຝຣັ່ງເສດເນາະ. ບ່າວນິວກໍຂອບອົກຂອບໃຈຫຼາຍໆເດີເນາະ, ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາເດີ. ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນ, ແບມືມາກໍໄດ້ແກ້ວມະນີໂຊດ, ໂທດຮ້າຍບໍ່ໃຫ້ມາຜ່ານເດີ, ຂີ້ດຽດຈັງໄລບໍ່ໃຫ້ມີມາໃຊ້, ໂລກໄພໄຂ້ເຈັບທີ່ແມ່ມີກໍຂໍໃຫ້ແມ່ດີໄວໆເດີເນາະ. ສາທຸ. ບໍ່ເຈັບບໍ່ຈົນເດີແມ່ເດີ. ທາງແມ່ເພິ່ນນີ້ກໍເປັນແມ່ຮັກບ່າວນິວເນາະພີ່ນ້ອງເນາະ, ແຕ່ຫຼາຍເດືອນແລ້ວແຫຼະ ເພິ່ນກໍຊົດຊ່ອຍມາຕະຫຼອດເນາະ. ຄ່ານ້ຳມູກນ້ຳມັນເພິ່ນກໍຊົດຊ່ອຍມາບ່າວນິວຕະຫຼອດ, ບ່າວນິວກໍຢູ່ໄດ້ນຳເພິ່ນນີ້ແຫຼະພີ່ນ້ອງເອີຍເນາະ. ແຕ່ລະເດືອນ ແຕ່ລະເດືອນເພິ່ນຊົດຊ່ອຍມາກະເນາະ, ບ່າວນິວກໍຂອບອົກຂອບໃຈເດີແມ່ອີກເທື່ອໜຶ່ງເນາະ. ຄ່ານ້ຳມູກນ້ຳມັນນີ້ແຫຼະ ບ່າວນິວກະເພິ່ນນີ້ແຫຼະຊົດຊ່ອຍມາພີ່ນ້ອງເອີຍ. ທາງແມ່ຮັກບ່າວນິວຢູ່ທາງຝຣັ່ງເສດ, ເພິ່ນເປັນຄົນລາວນີ້ແຫຼະພີ່ນ້ອງເອີຍ. ເພິ່ນເປັນຄົນໄທໃຕ້ເນາະ, ຢູ່ທາງປາກເຊເຮົາພຸ້ນແຫຼະພີ່ນ້ອງເອີຍ, ແຂວງຈຳປາສັກເນາະເພິ່ນຢູ່. ແຕ່ວ່າເພິ່ນໄປຢູ່ຕ່າງປະເທດ ຢູ່ຝຣັ່ງເສດເນາະພີ່ນ້ອງເນາະ. ເພິ່ນກະນັ້ນຢູ່ພີ່ນ້ອງເອີຍ, ຊົດຊ່ອຍມາບ່າວນິວມາເລື້ອຍໆຢູ່ ທຸກເດືອນ ທຸກເດືອນເນາະ. ບ່າວນິວກໍຂອບອົກຂອບໃຈອີກເທື່ອໜຶ່ງແມ່ເນາະ. ຖ້າບໍ່ໄດ້ເພິ່ນນີ້ ໂອ້ ພີ່ນ້ອງເອີຍ, ບ່າວນິວຮູ້ສຶກເລີຍວ່າບ່າວນິວບໍ່ລອດແທ້ໆນະພີ່ນ້ອງເນາະ. ຄ່າໃຊ້ຈ່າຍນີ້ ໂອ້ຍ ສູງແຮງພີ່ນ້ອງເອີຍ. ຄ່ານ້ຳມູກນ້ຳມັນນີ້ ສອງມື້ ສີ່ມື້ ສອງມື້ 300,000 ຄ່ານ້ຳມັນບ່າວນິວເນາະ. ຫົກມື້ກໍ 1000 ບາດພີ່ນ້ອງເອີຍ ຄ່ານ້ຳມັນນະ. ນ້ອງສາຍຟ້າເອີ້ນບ່າວນິວແຫຼະພີ່ນ້ອງເອີຍເນາະ. ສາຍຟ້າ ເຮັດຫຍັງຫັ້ນນະ? ຕັດໄປໃສ? ເອົາ ຊັ້ນແຫຼະເນາະພີ່ນ້ອງເນາະ. ໄປຢ້ຽມໄປຢາມນ້ອງສາຍຟ້າເລີຍເນາະພີ່ນ້ອງເນາະ. ເວົ້າແລ້ວແຮງຍືດແຮງຍາວພີ່ນ້ອງເອີຍ. ໄປ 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 ໂດຍ ໂດຍ. ເວົ້າຈົນວ່າ 6 ນາທີພີ່ນ້ອງເອີຍ, ພິລຶກວ່າເພິ່ນເວົ້າ. ລົດກໍໄດ້ ພີ່ນ້ອງເອີຍ, ມີເງິນເດ້ເນາະ ຢາກເອົາຄັນໃໝ່ຄັນສູງໂລດ. ເອົາໄປອັນເມ່ນລຸຍພີ່ນ້ອງເອີຍ, ແຈກເຄື່ອງແຈກຂອງເນາະ. ເບິ່ງກ່ອນພີ່ນ້ອງເອີຍເນາະ, ມື້ໃດມີໂອກາດຫາເງິນເຕີມນ້ຳມັນກ່ອນພີ່ນ້ອງເອີຍເນາະ, ແລ້ວຈັ່ງຊິເອົາເຄື່ອງເອົາຂອງຂຶ້ນໄປແຈກທາງພີ່ນ້ອງທາງເຊໂປນເນາະພີ່ນ້ອງເນາະ. ດຽວບ່າວນິວມີໂອກາດກ່ອນເນາະພີ່ນ້ອງເນາະ, ດຽວບ່າວນິວຊິຂຶ້ນໄປແຈກໃຫ້ ເພາະວ່າຊ່ວງນີ້ກະຍາມໜາວພີ່ນ້ອງເອີຍ. ໂສ້ງເສື້ອບ່າວນິວກໍມີຫຼາຍຢູ່ ທັງເອື້ອຍຈອຍແດ່ ແລ້ວກໍທັງ FC ບ່າວຕຽງແດ່ເນາະ ແລ້ວກະຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ສະບາຍດີ. ສະບາຍດີ. ໂອ້ຍ ມັນເປັນຕາແຊບແທ້ນີ້. ໂທ້ ມາໄດ້ ເອີ້ນຫຼາຍເທື່ອເນາະ ສາຍຟ້າ. ເອີ້ນບໍ່ ເຈົ້າເອີ້ນບໍ່? ເອີ້ນກໍຂີ້ຄຸຍດຽວນີ້ເນາະ. ເຂົາເບິ່ງເຈົ້າກັງມັນ ອຸດສ່າ ເສຍດາຍເນາະ ກິນເຂົ້າມາແລ້ວ ຂ້ອຍກະແໜ້ນຕຶງແລ້ວ. ໃສ່ມັນເຜົາໃຜນີ້? ເຜົາສາວບຸນມາຝາກກິນພຸ້ນລະ. ສາວບຸນບໍ່? ສາວບຸນມາແລ້ວ. ໂດຍ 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 ເອົາ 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 ເຊີນແຊບ. ແຊບແລ້ວ ມື້ນີ້ກິນສາມຄົນມື້ ສາມຄົນໜຶ່ງດິ. ບໍ່ແຊບ ຄຽດແຕ່ລົດມື້ແລງ. ຄຽດຫຍັງຂ້ອຍ? ຂ້ອຍວ່າຊິມາເຮັດອັນໃຫ້ເຈົ້າກິນ. ເຈົ້າກິນປາຂ້ອຍແຫຼະ ກິນລາບບ່າວພັດໄຊແຫຼະ. ໂຢ ລາວຖາມຕັ້ງແຕ່ 11 ໂມງ ຜູ້ຂ້ອຍຊວນລາວ ຖາມລາວກິນບໍ່ເຂົ້າ ຖາມບ່າວນິວ ຖາມອີກກິນບໍ່ເຂົ້າ ຖາມບ່າວນິວມາເຮັດໝູກະທະໃຫ້ກິນ ບ່າວນິວບ່າຍຍັງບໍ່ມາອີກເນາະ ລາວໄປຫິວເຂົ້າລາວຍອມ. ເວົ້າຕົງໆແຫຼະ ມື້ນີ້ຕື່ນສວຍ ເມື່ອຍ. ໂອ້ ຍ ເມືອມື້ໃດກໍຄືເຫັນເນາະພໍ່ເນາະ ຄ່ຳ ຄ່ຳ ຮອດພຸ້ນກໍຄ່ຳ. ມັນລົດເມືອລົດບໍ່ໄດ້ວຽກໄດ້ງານ ລົດວ່າ ເວົ້າຕົງໆແຫຼະພີ່ນ້ອງເອີຍເນາະ ໄປມັນເມືອກະຢາກຫາເວລາໄປອັນນັ່ງພັກຜ່ອນແດ່ຫັ້ນນະ. ນັ່ງຫຼິ້ນບໍ່? ໂດຍ. ນັ່ງຜູ້ດຽວຕິ? ດຽວນັ່ງມີໝູ່ ນັ່ງກັບອ້າຍກັບໜຸ່ງນີ້ແຫຼະ. ແລ້ວກັບຜູ້ສາວ ບໍ່ມີຫັ້ນນະ. ບໍ່ມີບໍ່? ບໍ່ມີ. ໃສ່ໄວ້ບໍ່ພໍແລ້ວ ຂ້ອຍບໍ່ກ້າເວົ້າ. ແມວໆໆໆ. ລາວບໍ່ມີອີ່ຫຼີໄດ໋ອີ່ຕົວະ. ນັ້ນ ແມ່ນບໍ່? ຮະ? ສາຍຟ້າເຫັນຈັກ ນີ້ແຫຼະນີ້ ກຳລັງວ່າຊິຈີບວ່າລູກສາວພໍ່ເພິ່ນນີ້ແຫຼະນີ້ ເນາະພໍ່ເຖົ້າ. ນັ້ນ ສາວພໍ່ ລາວນຳລູກສາວໂລດ. ບໍ່ແລ້ວ ຜ່ານພໍ່ກ່ອນຈັ່ງເອົາລູກສາວ. ໂອ້ ຕີກັນສະເຮົາມາ. ຮະ? ຕີກັນເລີຍ. ບໍ່ນາເນາະ. ເຫັນຜູ້ໃດກໍມັກເບິດ ເຫັນນັ້ນ ລູກໃຜກໍ ລູກໄອ້ນາງບໍ່ ຕອນມື້ໄປອັນກັບອ້າຍຕຽງມື້ນັ້ນກະ ໃຜ? ເຈົ້າຫັ້ນແຫຼ້ວ. ອ້າວ ເວົ້າໄປທົ່ວທີບ ຫຍອກພໍມີສີສັນນີ້ແຫຼະເນາະພໍ່ເນາະ. ຖ້າບໍ່ຫຍອກກໍບໍ່ໄດ້ຫົວ ບໍ່ໄດ້ຫົວກໍບໍ່ເຫັນແຂ້ວ ເພິ່ນວ່າ. ຮະ? ບໍ່ຕຽງໄປຫາປະຕູນເດ້ ຢູ່ແຖວໃຕ້ຢູ່ເດ້. ໂດຍ. ເຂົ້າໄປກະ ສາວບອງຫະບໍ່? ເອີ ຕອນນັ້ນເຂົາເບິ່ງເອົາ ເອົາ ກິນຊະ. ເອີ ໃຊ້ໄປຕັດເອົາອີກຜັກບົ້ງຫະ ໄປໆ ມັນເບິດແລ້ວຫະ ໄປ. ເອີ ເຈົ້າກິນຜັກ ເນ ໄປດຶງມາໃຫ້ພໍ່ຊ່າງແດ່ປະ. ຜັກບົ້ງໄອ້ປູກກໍມີປະໂຫຍດເຊີຍເນາະ. ກິນບໍ່ຫຼາຍ ກິນອີ່ມພໍ. ໃຊ້ໄມ້ກັນສັ່ນກໍຊິຕາຍແລ້ວພີ່ນ້ອງເອີຍ ບາດນີ້. ໄດ້ກິນຍ້ອນເຊີຍເນາະ ຜັກບົ້ງຂ້ອຍກະເນາະ. ເອີ ກໍ ເລືອກເອົາຫຍັງງາມ. ໂດຍ ເລືອກເອົາເລີຍ ອັນໜໍ່ມັນກັບປາມັນໃຫຍ່ອີກ ໄດ້ກິນເຫິງຢູ່ດອກຜັກບົ້ງເຈົ້ານີ້. ຕໍ່ ເປັນໄດເພິ່ນພີ່ນ້ອງເອີຍ ເອົາຍອດໃຫຍ່ໆມັນເພິ່ນວ່າ. ເອີ ໄດ້ກິນແລ້ວຜັກບົ້ງ ບາດນີ້ປູກພີ່ນ້ອງເອີຍເນາະ. ຈັກຜັກບົ້ງພັນອີສັງອັນນີ້. ໄປພໍແລ້ວປະ ຢ້ານບໍ່ໝົດປະ. ຕໍ່ ໄປລ້າງບໍ່? ມາໂລດ ເມົາກະຢາໃບມັນ. ເພິ່ນເດັດໃບອອກຄັກແນ່ບໍ່? ໝູ່ລະຢາກກິນໃບມັນຕິ ເພິ່ນເດັດໃບອອກ. ຕໍ່ ກິນ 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 ພີ່ນ້ອງເອີຍ ດຽວໃຫ້ເພິ່ນກິນເຂົ້າກິນນ້ຳແລ້ວກ່ອນ ຈັ່ງຊິພາພີ່ນ້ອງໄປເບິ່ງ ອັບເດດເພີ່ມຕື່ມເພີ່ມເຕີມເນາະພີ່ນ້ອງເນາະ ຮອດຂັ້ນໃດແລ້ວພີ່ນ້ອງເອີຍ. ໂດຍ ໂດຍ ໂຕ ກິນເຂົ້າແລ້ວກໍກິນນ້ຳຫວານພີ່ນ້ອງເອີຍ ບາດນີ້ ເອົາຫຍັງມາມັນຊິບໍ່ອ້ວນເນາະ ເລິກດອກເຈົ້ານີ້. ສະບາຍດີແຫຼະຫຳ ສະບາຍດີປ້າລຸງແຫຼະ. ສະບາຍດີ. ລືມເລີຍບໍ່ ກິນເຂົ້າແຊບໂພດ. ໄປຫາເບິ່ງໄຂ່ເບິ່ງດິກູ ໄປໃສເກາະ? ເອີ ໄປໄຂ່ເບິ່ງເບິ່ງດູ ປະຕາກແດດຊ້ຳມັນ ນັ້ນໝົດແລ້ວ. ໂອ້ຍ ໝົດແລ້ວນ້ຳກ້ອນພຸ້ນ. ເຫັດກໍຍັງຫຼາຍຢູ່. ໄປຊື້ນ້ຳກ້ອນມາຖົມແມ່ນ. ເອີ ອັນນີ້ຂອງເຮົາເດ້ນີ້ເນາະ ແມ່ນ ລືມເດ້ນີ້ ລືມເອົາເມືອ. ເຮົາຈະຊື້ໃໝ່ ແຊ່ນ້ຳເຢັນມ້ຽນກິນ. ໂອ້ຍ ລູກຊີ້ນກໍແຕ່ມື້ໃດນີ້? ແຕ່ມື້ບໍ່ຈິດເອົາມາໃຫ້ພຸ້ນ. ໂອ້ຍ ມັນກໍເນົ່າໝົດແລ້ວບໍ່ນີ້? ມັນຍັງເຢັນຢູ່ບໍ່? ຄືບໍ່ໄປໃສ່ຊິນດາດມື້ຄືນນີ້? ເອີ ຄົນມີອີກສາມຢູ່. ມື້ແລງປີ້ງກິນ ມື້ແລງ ປີ້ງເບິດເລີຍນີ້. ດຽວຈັກໜ້ອຍອ້າຍຂີ່ລົດໄປຊື້ອັນນ້ຳກ້ອນກ່ອນ. ຊິມາແຊ່ມ້ຽນ ແມ່ນເຮັດກິນມື້ແລງ. ໄປນຳ. ເອີ ຈັກໜ້ອຍກ່ອນ ພາໄປເບິ່ງເຮືອນເບິ່ງຊານເຈົ້າກ່ອນ. ຫ້ອງນ້ຳກໍຊິແລ້ວໄດ໋. ໃສ ຮອດຂັ້ນໃດແລ້ວປະ? ໂບກລະ. ໂບກແລ້ວ. ໂບກຢູ່ໃສນະ? ເຮີ້ຍ ພໍ່ພາມາເບິ່ງແດ່. ມັນຍັງບໍ່ແຫ້ງອັນນີ້ນະ. ໃສໂບກນະ? ມັນບໍ່ໄດ້ໂບກອັນນີ້ຫາ ປູພື້ນອັນນີ້ຫາ. ງົວນ້ອຍ ຄືເປັນຮອຍໃສ່ຜ້າ ເຈົ້າບໍ່ເຫັນ? ນີ້ເຈົ້າເຮັດນີ້ ໂອ້ ນ້ຳຕົກລົງເລີຍນະ ມັນມັງກໍຈັ່ງມາຖູໃໝ່ກໍໄດ້ ຕັ້ງຫົວວິດ ຍັງຊິກໍ່ຢູ່ ຍັງຊິກໍ່ອັນຫົວວິດເນາະ ມັນເປັນຫົວວິດຕ່ຳເນາະ ມັນແຫງໃສ່ປະຕູແລ້ວກໍມຸງຫຼັງຄາ ໂຕນີ້ບາດ ໂຕໃດ? ເຂົ້າຕອນບ່າຍເຮັດ ຕອນບ່າຍເທບໍ່ໂຕນີ້? ແມ່ນ ເທແລ້ວ ໂຕນີ້ກໍແຫ້ງແລ້ວ ຄານອັນນີ້ກໍແກະອອກແລ້ວເນາະ ແບບເນາະ ແລ້ວໄປແລ້ວ ແປວ່າມຸງຢ່າງດຽວແມ່ນບໍ່ບາດນີ້? ເອີ ມັນແຂງແລ້ວ ຖ້າສະຫວ່າງມຸງບາດດຽວ ມື້ໃດມຸງ? ເອົາຂຶ້ນໂຄງໄດ້ແລ້ວ ເຮົາກໍມີແຜນກໍມຸງ ເພິ່ນວ່າເພິ່ນຊິໄປສັ່ງມາແລງ ອັນນີ້ ຍັງ ເຊັດອອກໄດ້ຢູ່ບໍ່? ໄດ້ ໄດ້ ລົດມັນແຫ້ງ ແຕ່ມີແຕ່ປູນ ເຊັດອອກໄດ້ຢູ່ ແຕ່ລົດຜູ້ອື່ນ ແຕ່ມັນບໍ່ແຫ້ງ ບໍ່ມີປູນ ເອົາຈຸ່ມນ້ຳເຊັດ ບໍ່ນີ້ ລົດເຮົາມັນແຫ້ງເກີນ ຈະມີແຕ່ປູນ ໂດຍ ຮອດຂັ້ນເທພື້ນເນາະພີ່ນ້ອງເນາະ ເທພື້ນແລ້ວ ແລ້ວກະໂບກ ໂບກແລ້ວກະມຸງບໍ? ເອີ ຄັນວ່າໄດ້ປູນ ມີຊາຍແລ້ວເຮົາ ມື້ອື່ນ ເພາະວ່າມັນແຂງເນຍ ເຮົາຊິຂຶ້ນໂຄງໄວ້ ຖ້າເພິ່ນມາກ່ອນ ໂດຍ ມື້ອື່ນ ເຮົາຄືໄປຕ້ອງ ໂດຍ ຢ້ານບໍ່ທັນໄດ້ແຂງເດ້ ໂດຍ ແຂງກ່ອນ ເຮັດໄປຖ້ານະ ມີວຽກຕົວໃດເຮັດໄປ ໂດຍ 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 ເຮົາໄປຖ່າຍ ມັນມີວຽກເຂົ້າມາຢູ່ ຕົວນັ້ນຕົວນີ້ ເຮົາເຮັດໄປເລື້ອຍ ໂດຍ ເພາະວ່າຊາຍກໍໝົດແລ້ວ ທາງບ່າວລີຊິຊື້ມາບໍ່ ມື້ນີ້ຈະບອກແລ້ວບໍ່? ບອກລົມກັນແລ້ວ ໂດຍ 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 ແຕ່ວ່າຕົວນີ້ ຜູ້ດຽວຈະເອົາເຂົ້າໃສ່ພື້ນເດ້ ເທພື້ນເດ້ ໂດຍ ມື້ແລງ ອັນ ຈັກໜ້ອຍນີ້ເອົາເຂົ້າເທພື້ນແມ່ນບໍ່? ເທພື້ນເບິດ ໂດຍ ເຫຼືອສ່ຳໃດຊິອະນາໄມເບິ່ງ ຊິເກັບໂບກໄປນຳ ໂດຍ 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 ພີ່ນ້ອງເອີຍ ແດດເອົ້າໆ ແດດຢູ່ຍາກ ເອົ້າເນາະ ຢູ່ຍາກ ຈັກມັນເປັນແນວໃດ ຮອດຍາມໜາວແລ້ວຍັງເອົ້າຢູ່ ຊິຕົກກໍບໍ່ຕົກ ຝົນກໍໄດ້ ມີໄດ້ບ່ອນຕົກ ມັນມີບ່ອນຕົກ ມັນຈັ່ງມາເປັນເອົ້າໆ ແບບນີ້ ຄົນຄ້າງຄາແຕ່ກີ້ ຝົນບໍ່ຕົກ ຕົກຕອນນີ້ ຖືກກັບລະດູການມັນກໍບໍ່ຖືກແລ້ວ ໂດຍ ເບິ່ງ ເຂົ້າມາເບິ່ງໃໝ່ກ່ອນ ໂຕ ຖືວ່າໂອເຄເລີຍພີ່ນ້ອງເອີຍ ຍັງບໍ່ເຈາະຮູລະບາຍເດ້ເນາະພໍ່ເນາະ ຍັງໆ ເຈາະມັນໄວ້ ຕົວນີ້ແຫຼະຍັງບໍ່ທັນໄດ້ປູພີ່ນ້ອງເອີຍເນາະ ປະມານນີ້ເນາະພີ່ນ້ອງເນາະ ມື້ນີ້ ຫ້ອງນ້ຳຫ້ອງໃນສາຍຟ້າພີ່ນ້ອງເອີຍ ເບິ່ງທາງຫຼັງກ່ອນ ໂຕ ພີ່ນ້ອງເອີຍ ໂອເຄເລີຍ ໂອເຄເລີຍພີ່ນ້ອງເອີຍເນາະ ຫຼັງຄານີ້ເປັນຊົງໂມເດີນພີ່ນ້ອງເອີຍເນາະ ສັດເຂົ້າໄດ້ເຈີດຂຶ້ນເນາະ ປະມານນີ້ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນ ໂອ້ຍ ໃຫຍ່ເຕີບພີ່ນ້ອງເອີຍເນາະ ແຕ່ວ່າແຄມເບິ່ງຂ້າງນອກນີ້ໃຫຍ່ແຮງພີ່ນ້ອງເອີຍເນາະ ຫ້ອງນ້ຳຫ້ອງໃນນີ້ໃຫຍ່ແຮງ ແຕ່ວ່າເບິ່ງຂ້າງໃນນີ້ ຄືພີ່ນ້ອງເຫັນແຫຼະເນາະ ມັນກໍບໍ່ກວ້າງປານໃດ ພໍດີຢູ່ພີ່ນ້ອງເອີຍ ສະແດງວ່າເຮັດນ້ອຍກວ່ານີ້ມັນກໍບໍ່ຢາກປານໃດ ເບິ່ງກ່ອນ ຫ້ອງນີ້ຫານ້ອຍກວ່າຫ້ອງນີ້ພີ່ນ້ອງເອີຍເນາະ ຫ້ອງນີ້ນະ ພໍດີຢູ່ແຫຼະ ບັດນີ້ວ່າເນາະ ໂຖສ້ວມໃສ່ນີ້ ກາງນີ້ ນ້ຳ ຖັງນ້ຳຢູ່ນີ້ພີ່ນ້ອງເອີຍ ຖືວ່າໂອເຄເລີຍ ແລະອັນນີ້ຫາກວ້າງກວ່າຫ້ອງນັ້ນພີ່ນ້ອງເອີຍເນາະ ໂອເຄແຫຼະພີ່ນ້ອງເອີຍເນາະ ຄັກໆໆ ຖືກສະເປັກພີ່ນ້ອງເອີຍ ແດດໆ ເຂົ້າໃນກໍຮົ່ມກ່ອນ ໄປໃສ? ເອົາເຈົ້າເວົ້າ ຮະ? ໄປໃສ? ເອົາເຈົ້າໄປຊື້ນ້ຳກ້ອນ ຈັກໜ້ອຍກ່ອນແຫຼະ ປິດຄລິບກ່ອນແຫຼະ ເປັນໃດ? ເບິ່ງ ອ້າຍຊິຖາມຄວາມຮູ້ສຶກ ນັ່ງດີໆ ນັ່ງຢູ່ລຸ່ມມາ ນັ່ງດີໆ ອ້າຍຊິຖາມເດີ ເປັນຈັ່ງໃດທີ່ວ່າຫ້ອງນ້ຳຊິແລ້ວນີ້ ດີໃຈບໍ່? ໂດຍ ດີໃຈແຮງບໍ່? ໂດຍ ເບິ່ງ ຫຼຽວໜ້າຂຶ້ນມາຫາກັນດີກວ່າ ມັນຊິບໍ່ໄດ້ແລ່ນເຂົ້າປ່າແລ້ວເນາະ ບັດນີ້ເນາະ ໂດຍ ໄວ້ ອັນ ມື້ວານນີ້ເຂົ້າປ່າບໍ່ວານນີ້? ບໍ່ ບໍ່ໄດ້ໄປ ບໍ່ ມື້ນີ້ໄປແລ້ວ ໄປແລ້ວ ໄປແລ້ວ ໄປເປັງອອກແລ້ວ ໂດຍ ອີ່ມຮຽບຮ້ອຍ ກິນເຂົ້າກິນນ້ຳກໍໄດ້. ອຸ້ຍ ພີ່ນ້ອງເອີຍເນາະ ນ້ອງສາຍຟ້າ ຫົກແລ້ວເພິ່ນວ່າ ຊວນບ່າວນິວມາເຮັດ. ບ່າວນິວໃຫ້ເພິ່ນແລ້ວເຮັດເອງ. ດີແລ້ວ ທາງອອກມັນໝົດ. ໂອ້ຍ ບໍ່ຂາດ ໃຫ້ມັນແປ້ນນ້ຳຜັກບຸ້ງເຈົ້າ. ອອກມັນໝົດພຸ້ນ ເຂ່ຍໄປທາງຫຍ້າພຸ້ນ ເຂ່ຍອອກໄປພຸ້ນ. ໂອ້ຍ ຮ້ອນແຮງພີ່ນ້ອງເອີຍ ມື້ນີ້ ຈັກຊິເຮັດແນວໃດ. ເຮັດແນວນັ້ນແຫຼະ. ມັນຈະອອກເລີຍ. ມີຫົວຂົ້ວຈິຫຼໍພຸ້ນ. ແມ່ນລະບໍ່? ນີ້ນະ. ເອົາ ຢ່າມັນ ຂົ້ວຈິຫຼໍ ເອົາຫຍ້ານີ້ອອກມັນໝົດກ່ອນ. ຈົກອອກນີ້ ກະຕໍ່ມັນນີ້. ຢາກຊວນບ່າວນິວມາເຮັດ ຢາກໃຫ້ບ່າວນິວເຮັດໃຫ້ນະພີ່ນ້ອງເອີຍ. ບາດນີ້ບ່າວນິວບໍ່ເຮັດຕິເຈົ້າ ໃຫ້ເຮັດເອງ. ບຸນທະວີໄປໃສຫຳ? ບໍ່ຮູ້ ບໍ່ຮູ້. ໂອເຄ ໄດ້ແລ້ວ ບາດນີ້ມາ. ເຮົາກຳລັງຊິໄປຕັດໄມ້ ພັດໃສ່ໄປເອີ້ນ ພັດບໍ່ເຫັນ. ຢ່າແຫຼະ ມາ ບາດນີ້ມາພີ້ ອ້າຍຊິປິດຄລິບໄປເລີຍໄດ໋ ບາດນີ້ໄດ໋. ໄປນຳ. ໄປໃສ? ຊິນຳກ່ອນນຳ. ໄປກໍໄປ ໄປ ໄປ ດຽວອ້າຍພາໄປ. ໄປຫາຊື້ຂະໜົມເລີຍເນາະເຮົາ. ເອົາເນາະ ພໍ່ແມ່ພີ່ນ້ອງເນາະ ບາດນີ້ບ່າວນິວກະຊິໄດ້ລ່ຳລາພາຈາກພໍ່ແມ່ພີ່ນ້ອງແລ້ວເດີເນາະ ລ່ຳລາພາຈາກຢູ່ເຮືອນຢູ່ຊານນ້ອງສາຍຟ້ານີ້ແຫຼະພີ່ນ້ອງເອີຍເນາະ. ທາງບ່າວນິວກໍຊິອອກໄປຊື້ນ້ຳກ້ອນມາແຊ່ຊີ້ນ ແຊ່ລູກຊີ້ນກ່ອນພີ່ນ້ອງເອີຍ. ເອົາມ້ຽນກິນມື້ແລງເນາະ ຢ້ານມັນບູດມັນເນົ່າພີ່ນ້ອງເອີຍ ເສຍດາຍເດ້ເນາະ. ໝໍ້ກະທະຍັງບໍ່ທັນລ້າງຢູ່. ເຈົ້າຄືບໍ່ລ້າງ? ໝໍ້ ມີພໍ່ເຫຼັກ. ເອົາ ພີ່ນ້ອງເອີຍເນາະ ລ່ຳລາກັນເດີພີ່ນ້ອງເດີເນາະ. ໂດຍ ສະບາຍດີ ສະບາຍດີ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ເດີເນາະ ຄວາມໄຂ້ບໍ່ໃຫ້ມີພີ່ນ້ອງເອີຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງໝັ້ນປາດຖະໜາພີ່ນ້ອງເອີຍ. ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ. ບາຍບາຍ ສະບາຍດີ. ໂດຍ ສະບາຍດີ ບາຍບາຍ ບາຍບາຍ.